ຄົນບ້ານຫ້ວຍເຊາະ ແຂວງບໍ່ແກ້ວ ໄດ້ຮັບບາດເຈັບແປດຄົນ ຈາກເຫດແກັສລະເບີດໃນເຮືອຜູ້ໂດຍສານຢູ່ແມ່ນ້ຳຂອງ ໃນເຂດບ້ານຫ້ວຍລີກ ເມືອງວຽງແກ່ນ ແຂວງຊຽງຮາຍ ຂອງໄທ ໃນມື້ວັນທີ 2 ກັນຍານີ້. ໃນຈຳນວນຄົນລາວທີ່ບາດເຈັບນັ້ນ ມີເດັກນ້ອຍສາມຄົນ ແລະ ແມ່ຍິງຫ້າຄົນ ທີ່ຂ້າມເຮືອມາຊື້ເຄື່ອງຂອງຢູ່ຕະຫຼາດນັດຊາຍແດນຝັ່ງໄທ, ອີງຕາມຄຳເວົ້າຂອງເຈົ້າໜ້າທີ່ຕຳຫຼວດເມືອງວຽງແກ່ນຕໍ່ RFA ໃນມື້ວັນທີ 4 ຕຸລານີ້. เครื่องยนต์ติดปั๊บ คือแก๊สมันรั่วออกอะครับ เหมือนแก๊สมันระเบิดอะ ແກັສຮົ່ວອອກມາຈາກເຄື່ອງຈັກ ຄ້າຍກັບວ່າແກັສມັນລະເບີດ, ໄຟກໍເລີຍໄປເຖິງຜູ້ໂດຍສານ, ແຕ່ເຮືອມັນບໍ່ໄໝ້. ຜູ້ບາດເຈັບມີທັງເດັກນ້ອຍ ເປັນຄົນບ້ານດຽວກັນ, ຄົນບ້ານຫ້ວຍເຊາະ ເມືອງປາກທາ ແຂວງບໍ່ແກ້ວ. ທ່ານກ່າວວ່າ ຈາກການສອບສວນເບື້ອງຕົ້ນ ພົບວ່າມີຜູ້ໂດຍສານທັງໝົດ 15 ຄົນ. ເຈົ້າຂອງເຮືອເປັນຄົນລາວບ້ານດຽວກັນ, ໃຊ້ແກັສເປັນເຊື້ອເພີງແລ່ນເຮືອແທນນ້ຳມັນ. ບໍລິເວນແກັສມີຮ່ອງຮອຍໄຟໄໝ້, ຊຶ່ງແກັສອາດຮົ່ວໄຫຼ ແລ້ວເກີດໄຟລຸກໄໝ້, ມີຜູ້ບາດເຈັບສາຫັດຍ້ອນສີ່ຄົນ, ຊຶ່ງເຈົ້າໜ້າທີ່ກູ້ໄພໄດ້ນຳສົ່ງໂຮງໝໍແຂວງຊຽງຮາຍ, ທ່ານກ່າວ. ມີສາຫັດຢູ່ປະມານສີ່ຄົນນະຄັບ ສີ່ຄົນທີ່ ມີສາຫັດຢູ່ປະມານສີ່ຄົນທີ່ຖືກນຳສົ່ງໄປປິ່ນປົວຢູ່ໂຮງພະຍາບານວຽງແກ່ນ, ໂຮງພະຍາບານຊຽງຮາຍ. RFA ໄດ້ພະຍາຍາມຕິດຕໍ່ໄປຫາໂຮງໝໍວຽງແກ່ນ ແລະ ຊຽງຮາຍ ເພື່ອຖາມເຖິງຄົນເຈັບ, ແຕ່ບໍ່ສາມາດຕິດຕໍ່ໄດ້. ຄົນລາວທີ່ໄດ້ຮັບບາດເຈັບ ນອກຈາກແມ່ຍິງຫ້າຄົນແລ້ວ, ກໍຍັງມີທັງເດັກນ້ອຍອາຍຸ 8 ເດືອນ, 1 ປີ ແລະ 7 ປີນຳອີກ. ມື້ທີ່ເກີດເຫດເປັນວັນພຸດ ທີ່ມີຕະຫຼາດນັດຊາຍແດນໄທລາວເປີດເປັນປະຈຳ, ມີຄົນລາວຂ້າມແມ່ນ້ຳຂອງໄປຊື້ເຄື່ອງຂອງຂ້ອນຂ້າງຫຼາຍເປັນພິເສດ.